ທ່ານທີ່ເຮົາມາຮັບຊົມເບິ່ງວິດີໂອຂອງບ່າວບາງນີ້ເນາະ. ມື້ນີ້ກະຊິພາມາເບິ່ງສຽງນ້ອຍຮ້ອງແກັບໆເນາະ ພໍ່ແມ່ພີ່ນ້ອງ. ກະໄດ້ຊື້ມາພໍດີ ມື້ນີ້ເປັນມື້ທີສີ່ແລ້ວເນາະ. ກະຊື້ມາຕັ້ງແຕ່ວັນທິດເນາະ ທິດ ຈັນ ອັງຄານ ພຸດ ພະຫັດ ສຸກ ເສົາ ຫົກມື້ ຫົກມື້ແລ້ວ ເຍີະເຕີບແລ້ວ ພໍ່ແມ່ພີ່ນ້ອງເນາະ. ກະແປດໂຕເນາະ. ດຽວເຮົາຊິມາເບິ່ງ ເຮົາໄປຊື້ອັນນ່າ ເຂົ້າປາຍມາເນາະ. ເຂົ້າປາຍນີ້ກະຍັງບໍ່ທັນໄດ້ແກະເລີຍ ໂຕນີ້ ໂນ້ຊິຈັກຂີດແຫຼະ ດຽວມາເບິ່ງນຳກັນ. ເຫັນບໍ່ ຈັກຂີດ ເບິ່ງກັນເດີ. 1 ກິໂລເນາະ ພໍດີ 1 ກິໂລເລີຍ. ແລ້ວກະມີຫົວອາຫານກະເຮົາຊື້ມາ ໜ້າຈະ 1 ກິໂລຄືກັນ ອັນນີ້ ເພາະວ່າເຮົາໃຊ້ຕັ້ງແຕ່ພຸ້ນມາຮອດພີ້ກະຍັງເຫຼືອໜ້ອຍໜຶ່ງເນາະ. ດຽວເຮົາໄປຫາຂາຍຕະຫຼາດນ້ອຍເຮົາໄດ້ແລ້ວ ເຮົາຈຶ່ງມາຊື້ອີກ. ເຮົາຊື້ມາສອງຖົງມື້ນີ້ ເຂົ້າປາຍ. ມາເບິ່ງວິທີເຮົາເກີເນາະ. ມື້ນັ້ນນະ ເຮົາຊື້ຜູ້ໃດແດ່ມາ ທີ່ເຮົາຊິມາບອກນຳກັນເນາະ. ເປັດນ້ອຍກຳລັງງາມເລີຍ. ເຮົາເກີຫົວອາຫານເນາະ ເຮົາກະຊິເອົາເຊີຖ້ວຍນ້ອຍໆຫັ້ນ ເອົາເຊີຖ້ວຍນ້ອຍ ແລ້ວກະເອົາຫົວອາຫານເຊີປະມານຍຸບໜຶ່ງນະ ແລ້ວກະເພື່ອນ້ຳມັນເປື່ອຍເນາະ ມັນກະຊິພອງຂຶ້ນເນາະ ມັນພອງຂຶ້ນ ແລ້ວກະບາດນີ້ເຮົາກະເອົາເປັດ ໃຫ້ເປັດກິນເນາະ. ຫຼາຍຄົນເພິ່ນກະວ່າແນວນັ້ນວ່າ ໃຫ້ເປັດມັນໃຫຍ່ກ່ອນ ແລ້ວຈຶ່ງໃຫ້ກິນແຕ່ຫົວອາຫານ ເພິ່ນວ່າ ໃຫ້ມັນໃຫຍ່ ໃຫ້ມັນວິດອັນພະຍາດແມ່ນເພິ່ນນະ. ແຕ່ວ່າໂຕນີ້ເຮົາຊື້ມາໄດ້ຫົກມື້ແລ້ວ ແລ້ວກະເຮົາຊື້ກະປຸກເນາະ ກະປຸກນ້ຳ ນີ້ກະປຸກນ້ຳໂຕນີ້ເນາະ ລາຄາກະນີ້ເດ້ 35,000 ເນາະ. ກະເຂົາວ່າຄັນເກີຫົວອາຫານນະ ເຮົາຊື້ເປັນຫົວອາຫານໝູເນາະ ມາໃຫ້ມັນກິນ ແລ້ວກະເຊີນ້ຳເນາະ ແລ້ວກະມີໃຫ້ມັນຂາດນ້ຳ ໃຫ້ມັນມີນ້ຳຕະຫຼອດ ເພາະວ່າເປັດນ້ອຍຖ້າມັນຂາດນ້ຳນີ້ມັນຊິຕາຍເດີ ພໍ່ແມ່ພີ່ນ້ອງເອີຍ. ເພິ່ນເລີຍລ້ຽງເປັດນະ. ອັນນີ້ຂ້ອຍກະໄປຂາຍຕະຫຼາດນ້ອຍ ແລ້ວກະຖາມແມ່ປ້າພໍ່ລຸງແຖວບ້ານແຖວເມືອງຫັ້ນແຫຼະ ເພິ່ນກະເລີຍແນະນຳມາເນາະ. ດຽວເຮົາມາເບິ່ງເປັດນ້ອຍນຳກັນບາດນີ້. ເປັດນ້ອຍທີ່ເຮົາລ້ຽງມານີ້ກະຮູ້ສຶກວ່າມັນກະບໍ່ໄດ້ຜິດປົກກະຕິແບບເປັນພະຍາດພະເຍົາເພິ່ນເລີຍໃດ໋. ມັນກະເລີ່ມໃຫຍ່ຂຶ້ນມາເລື້ອຍໆເນາະ ແຕ່ວ່ານ້ຳນີ້ມີໃຫ້ມັນຂາດ ຖ້າຂາດນ້ຳນີ້ຄືມັນກະຕາຍເລີຍເນາະ. ເພາະວ່າຫົວອາຫານໝູນະ ມັນເປັນຫົວອາຫານເຄັມເພິ່ນວ່າ ແລະນ້ຳນີ້ມັນຕ້ອງໄດ້ກິນຕະຫຼອດ ຄືມັນກິນຫົວອາຫານປຶບນີ້ ມັນກະຕ້ອງໄປກິນນ້ຳໂລດເນາະ. ເຮົາສັງເກດເບິ່ງຫັ້ນນະ ແຕ່ວ່າເຮົາກະຊິພະຍາຍາມແບບລອງລ້ຽງເປັດເບິ່ງວ່າມັນຊິໄດ້ບໍ່ເນາະ. ພໍ່ໃຫຍ່ແມ່ໃຫຍ່ທີ່ຮັບຊົມເບິ່ງກະ ຖ້າຕິດຕາມເບິ່ງນຳກັນວ່າເປັດແປດໂຕນີ້ຫະ ມັນຊິເຍີະບໍ່. ທຳອິດຊື້ນຳເພິ່ນເກົ້າໂຕ ແຕ່ບັດໄປເອົາອີ່ຫຼີແຫຼະ ໄດ້ແຕ່ແປດໂຕເນາະ ກະເລີຍວ່າແປດໂຕກະເອົາເນາະ ກະນີ້ແຫຼະ ກະເລີຍໄດ້ມາແປດໂຕ. ມື້ນັ້ນກະຕອນແລງວັນທິດຄ່ຳແຫຼະເນາະ ກະເລີຍໄດ້ມານະ. ນີ້ຊິເພິ່ນອອກມາ ໄດ້ທັງໝານ້ອຍເນາະ ໝານ້ອຍກະມີ ເປັດນ້ອຍກະມີ. ໂອ້ໂຈ້ ໂຈ້ ນີ້ ອັນນີ້ລູກມັນໄດ້ສາມໂຕນີ້ແຫຼະ ລູກມັນໄດ້ສາມໂຕ ມັນໄດ້ກິນນົມເລີຍ ແມ່ມັນຍັງບໍ່ທັນມາຊ້ຳ. ໂຈ້ ໝານແທ້ໂຕນີ້ ເຫົ່າແລ້ວບໍ່? ໝານີ້ແປກ ຈັບອັນນີ້ມັນລ້ຽງອາ ລີ້ນເອົາໂລດໄດ໋ ພໍ່ແມ່ພີ່ນ້ອງ. ນີ້ແມ່ມາເລີຍ ແມ່ກໍຈ້ອຍໆ ໝານ້ອຍໆ ກຳລັງເປັນຕາແພງ ແກວ່ງຫາງດອກແດກດອກແດກເນາະ. ນັ້ນກໍໝາແລ້ວ ຫຼັງຫຍາບໆອອກມາ. ໂອ້ ຜູ້ນີ້ກໍຕັ້ງຫ້າ ຜູ້ນີ້ກໍໄດ້ລູກສາມໂຕແມ່ນບໍ່? ມາແລ້ວເດ້. ມີທັງເປັດ ມີທັງໝາ ມີທັງແມວ. ງົວນ້ອຍກະແນ່ນ ຮໍດຸ ເດີນໃກ້ຄຽງກັນ. ໝານ້ອຍມີແຕ່ໂຕງາມໆ. ແຕ່ວ່າຄັນມັນໄດ້ລູກນ້ອຍນີ້ ມັນຊິເຍີຢູ່ລູກມັນ ແຕ່ຄັນມັນໄດ້ລູກຫຼາຍ ຫ້າ ຫົກ ເຈັດໂຕຂຶ້ນໄປ ແລ້ວລູກນ້ອຍໆ ເຮັດຕະປຸຕະປິອີກແຫຼະ. ອັນນີ້ລູກມັນເຍີໆແດ່. ແຕ່ວ່າເຮົາເກີມັນນີ້ ເຮົາຈະເກີເຊົ້າເພນແລງເດ້ ເກີເປັດນີ້ນະ. ໃຫ້ມັນເຍີໄວໆ ໃຫ້ມັນວິດອັນຂີ້ປູນກ່ອນ. ຄັນມັນປົງຂົນປົງອັນນັ້ນກະວິດນານ ໂຕມັນຕາຍນີ້ກະໄດ້. ແລ້ວກະຊິເຮັດຄອກເຮັດອັນນີ້ແຫຼະ ພໍ່ແມ່ພີ່ນ້ອງ. ຊິລອງລ້ຽງເບິ່ງກ່ອນເນາະ ໂຕນີ້ ແປດໂຕນີ້ນະ. ຖ້າມັນໃຫຍ່ກະຈັ່ງ ພໍ່ແມ່ພີ່ນ້ອງ FC ຈຶ່ງສະໜັບສະໜູນໃນການລ້ຽງຊິ. ຄັນຊິສະໜັບສະໜູນຕອນນີ້ຫັ້ນ ຢ້ານມັນຕາຍເນາະ. ຈະມີແຕ່ຊິຊື້ຕາໜ່າງຫັ້ນແຫຼະ ຫາເງິນຊື້ຕາໜ່າງກ່ອນ. ຄັນວ່າຊິເອົາຕາໜ່າງຂຽວຢາງແບບນີ້ນີ້ ມັນ ບັດຍາມເຮົາມີຢູ່ນະເດ້ ໝາແມ່ນເພິ່ນມັນຊິເຮົາໄປກັດໄດ້ເດ້. ເຮົາມາຄິດເບິ່ງແລ້ວຫັ້ນນະ. ແຕ່ວ່າຖ້າເຮົາເອົາແບບຕາໜ່າງເຫຼັກ ມັນກະຊິຢູ່ເນາະ. ຕາໜ່າງເຫຼັກເຮົາກະດຶງໃຫ້ມັນເຄັ່ງໆ ແລ້ວກະຕອກໄວ້. ຊິພາເຮົາມາເບິ່ງເນາະ. ຂໍອະນຸຍາດເດີ ມັນກະມີງາມປານເລີຍເນາະ. ຕາຊົງຕາເຊີໄວ້ຕາມໂຮຕາມແຄນີ້ແຫຼະ. ເຫັນຕົ້ນໝາກຫຸ່ງບໍ່? ຫຼາຍກົກຢູ່. ກົກນີ້ເຫັນບໍ່? ແນມຂຶ້ນໄປ ແນມຂຶ້ນໄປ ສຸດ. ເຫັນເຄືອໝາກໂບບບໍ່? ເຄືອໝາກໂບບກະອີ່ແມ່ປູກໄວ້ ແລ້ວກະມັນຂຶ້ນກັບກົກໝາກເຂັບເນາະ. ກົກກ້ວຍກະມີ ກົກໝາກຫຸ່ງໂຕນັ້ນກະສຸດ. ແຕ່ວ່າເຫັນບໍ່ເຫຼືອງໆ ອະ? ຊິພາເຮົາມາເບິ່ງ ຄລິບນີ້ພາມາເບິ່ງເຄື່ອງປູກຂອງຝັງເດີ. ທ່ານໃດທີ່ມັກໃນການປູກ ອັນນີ້ຄືບ່ອນອາບນ້ຳເນາະ. ແຕ່ວ່າເປັນຫ້ອງຖ່າຍ ຫ້ອງເພິ່ນໄມ່ໄດ້ມີຫ້ອງຖ່າຍເນາະ ມັນມີແຕ່ບ່ອນອາບນ້ຳນີ້ແຫຼະ. ບ່ອນອາບນ້ຳກໍຈະອາບບ່ອນນີ້ເລີຍ. ມີທັນໄດ້ມີຫ້ອງນ້ຳ ເວົ້າງ່າຍໆກໍໄດ້. ເປັນພູອັນນີ້ ເຫັນບໍ່? ພູນີ້ກໍອີ່ແມ່ລາວແຂ້ວມາເນາະ ລາວກໍເລີຍປູກໄວ້. ມີຫົວລາວເກັບແລ້ວບໍ່? ມັນຊິມີໂຕເຫຼືອງໆ ໂຕຂຽວໆ ແຫຼະ. ນີ້ເດ້ ນີ້ເດ້ເນາະ ໃບເຫຼືອງໆ ຢູ່ໃນ ອັນນີ້ມີແມ່ນເຫຼືອງເດ້ ອັນນີ້ມັນຖືກແດດ. ພຸ້ນເດ້ ໂຕນັ້ນເກັບໄດ້ແລ້ວ ເຫຼືອງໆ ນີ້ແຫຼະ. ໂຕນີ້ຫັ້ນຈະເປັນກົກເຕີຍເນາະ ກໍຄືເປັນເຕີຍຫອມຫັ້ນແຫຼະ. ກະຫຼາຍຢູ່ເນາະ ເຕັມຢູ່. ມັນກຳລັງແຕກອອກເນາະ ລະດູນີ້ນະ ມັນແຕກອອກຫຼາຍ ເຕີຍຫອມໂຕນີ້. ຄລິບວິດີໂອນີ້ກະຊິໃຫ້ເບິ່ງສ່ຳນີ້ກ່ອນພໍ່ແມ່ພີ່ນ້ອງ ແຕ່ວ່າເຮົາຊິໃຫ້ເບິ່ງຫຼາຍກວ່ານີ້ຢູ່ເນາະ ກະຢ່າລືມກົດໄລກົດແຊ ເພື່ອໄດ້ເຫັນນຳກັນ. ອັນນີ້ຄືໃຫ້ເບິ່ງເປັດນ້ອຍ ໝານ້ອຍ ແລ້ວກະໃຫ້ເບິ່ງຕົ້ນໝາກຫຸ່ງ ຕົ້ນໝາກອັນນີ້ນີ້ແຫຼະ ເຄື່ອງປູກຂອງຝັງຢູ່ໃນເຮືອນນີ້ແຫຼະ ກະມີພໍໄດ້ຊື້ດອກເນາະ ຮອດຍາມ ແຕ່ວ່າເປັນພວກໝາກເຜັດໝາກນີ້ຫັ້ນ ກາເບແລ້ວແຫຼະ ໄກ່ກິນເນາະ ໄກ່ຕອດ ໄກ່ນີ້ກະໝົດ. ຕອນນັ້ນມັນຖືກລະດູຝົນຫັ້ນເດ້ ແມ່ກ້ານັ້ນແຫຼະ. ດຽວຄລິບວິດີໂອໜ້າເຮົາຊິໃຫ້ເບິ່ງເນາະ ມັນເປັນເບ້ເປັນນີ້ແຫຼະ. ໃນຊ່ວງນີ້ກໍຄືຈະເປັນລະດູໜາວແລ້ວເດີ ລະດູໜາວ ເດືອນ 11 ເດືອນ 12 ແລ້ວເນາະ ປາກໍລົງຕອນລົງຫຼີ່ແລ້ວ. ຖ້າຕິດຕາມເບິ່ງນຳກັນພໍ່ແມ່ພີ່ນ້ອງເນາະ ວ່າປາຊິຫຼາຍສ່ຳໃດ ທີ່ເຮົາຊິເລາະເບິ່ງບ່ອນທີ່ເຂົາເອົາປູເອົາປາອີກເນາະ. ຕິດຕາມເບິ່ງ ດຽວເຮົາຊິພາໄປເບິ່ງເດີ. ກະຄລິບນີ້ກໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ທີ່ຮັບຊົມເບິ່ງ FC ຢູ່ຕ່າງປະເທດເນາະ ຄົນລາວທີ່ຢູ່ຕ່າງປະເທດເນາະ ແລ້ວກະທີ່ໄປເຮັດວຽກເຮັດງານຢູ່ປະເທດໄທແດ່. ຄລິບນີ້ເປັນກຳລັງໃຈໃຫ້ທຸກຄົນສູ້ໆວຽກສູ້ງານຕໍ່ໄປເນາະ. ຄລິບໜ້າພໍ້ກັນໃໝ່ ຄລິບນີ້ກະສະບາຍດີ.